ມື້ນີ້ເດີນທາງມາເບິ່ງຮ້ານຄ້າຢູ່ໃນເຂດຂອງສະຫວັນນະເຂດ ປະເທດລາວ. ທຸກທ່ານທຸກຄົນ ມາເຫັນອັນເພິ່ນຂາຍກະປອມ ກະຊິເອີ້ນຄືກັນຫັ້ນແຫຼະເນາະ. ຄືກັນ. ຖົງເທົ່າໃດກໍແມ່ອອກ? 40 ພັນ. 40 ພັນ. ນີ້ສີ່ຖົງຫຼາຍປານໃດ? ສີ່ຖົງ 160,000. ສີ່ຖົງ 150,000 ເນາະ. 150,000. ນັ້ນຕິ ໂຕຕາຍກໍມີ. ຊື້ຢູ່ເບິດນີ້ລະ ຊິເອົາເບິດນີ້ ຊິເອົາເບິດນີ້ບໍ່? ໂອ້ ຄືມີຫຼາຍແທ້. ບັດນີ້ງູສິງກໍມີ. ງູສິງຫຼາຍໆ ໄປເອົາມາຈັ່ງໃດນີ້? ຫຼາຍຄົນກໍຊື້ໝ່ອງລະໜ້ອຍລະໂຕລະ ບໍ່? ແລະມັນຫາງ່າຍປານນັ້ນບໍ່ວ່າງູສິງ? ມັນຫຼາຍເລີຍ. ເນາະ. ໂອ້ຍ ເພິ່ນຢ້ານງູ ທີ່ແທ້ຄົນຢ້ານງູຊະເນາະ. ໂຕໃຫຍ່ຂະໜາດໂຕນີ້. ຫຼາຍປານໃດແມ່ຄ້າ? ໂຕດຽວ. ຂອງເຂົາເຈົ້າ ເຂົາເຈົ້າເມືອແລ້ວ. ເອົາບໍ່? ໂອ້ ເພິ່ນຝາກບໍ່? ເພິ່ນຝາກຂາຍບໍ່? ໂອ້ ຊື້ງູໄປປ່ອຍ ຄືບໍ່ລະ? ເອົ້າ. ຖົງດຽວ. ໂອ້ ມາເບິ່ງອັນແມ່ກີນູນ. ອັນໃດ 250,000 ເບິດນີ້ບໍ່? ກະປອມຕ່າງຫາກບໍ່? ລວມກະປອມກັບອັນນີ້ 250,000 ບໍ່ໄດ້ບໍ່? ມື້ໜ້າຊິບໍ່ເຫັນວ່າຕິ. ຂາຍງູກັບກະປອມໄປທາງໃດເດ້? ເຫ່ຍໄປຊ້ຳເນາະ ຈັກໄປທາງໃດແມ່ນບໍ່? ຊິເວົ້າປັນຟັງກ່ອນຊິຊື້ ຄັນຢາກອາຍຸຍືນ ບໍ່ຢາກຕາຍເລັວ ເພິ່ນວ່າມັນເປັນຜົນບາບກຳຂອງການລັງແກສັດ ເປັນການຂ້າສັດ. ຄັນຢາກອາຍຸຍືນ ຄືຕ້ອງເອົາສັດໄປປ່ອຍ ສັດທີ່ກຳລັງຊິຖືກຂ້າຕາຍ. ອານິສົງນີ້ກໍຊິເປັນຜົນຕາມມາ. ຖາມວ່າຊິກິນຫຍັງບໍ່? ຄັນເຮົາມີເງິນເຮົາກໍຊື້ ໄປຊື້ເອົາ ເຂົາມີຂ້າກັນຕໍ່ຕາມທ້ອງຕະຫຼາດ. ຄັນເຮົາຢາກກິນຊີ້ນ ກິນເນື້ອ ກິນນັ້ນກິນນີ້ ກໍອາໄສຊື້ເອົາ ເພາະວ່າເຮົາບໍ່ໄດ້ໄປບອກເຂົາຂ້າ. ແຕ່ຄັນເຮົາບອກເຂົາຂ້າ ແລ້ວກໍເຮົາຂ້າເອງ ມັນກໍຊິມີສ່ວນຮ່ວມ ມັນເປັນຜົນນຳມາ. ເຮົາກໍເລີຍຊິເຫັນໃນໂລກນີ້ ໃນໂລກເຮົານີ້ ບາງຄົນນີ້ຕາຍຕອນຍັງນ້ອຍກໍມີ ກໍຍ້ອນເປັນຜົນກຳ ຜົນກຳທີ່ເຮັດກັບການຂ້າສັດຕັດຊີວິດເກີດຂຶ້ນມາ. ອັນນີ້ຄືເປັນວິບາກຂອງຜົນກຳຕາມມາ. ອັນນີ້ຄືເຫດອີກປະການໜຶ່ງເດ້. ແລ້ວກະອີກຫຼາຍຢ່າງ. ດັ່ງນັ້ນ ຖືວ່າໂຍມແມ່ອອກຊ່ອຍຄູບານຳ ຊິຊື້ໃນລາຄາ 150,000 ກີບ ຊ່ອຍ 10 ພັນ ກໍຖືວ່າເຮົາເອົາບຸນນຳກັນເດີ. ເຮົາໄດ້ບຸນໄດ້ກຸສົນນີ້ໄປນຳກັນ ເພາະວ່າຄູບາຊິເອົາໄປປ່ອຍ ເອົາໄປປ່ອຍນຳວັດວາ ຫຼືໃນປ່າ ໃຫ້ເຂົາເປັນອິດສະຫຼະ. ຊີວິດເຮົາກໍຊິໄດ້ເປັນອິດສະຫຼະນຳກັນ. ແລ້ວກະອອກຕົນຍາດໂຍມທີ່ໄດ້ເຫັນຄລິບນີ້ ບໍ່ວ່າຊິເປັນການຊື້ສິງສາລາສັດອີ່ຫຍັງຕ່າງໆ ທີ່ໄດ້ໄປປ່ອຍຊີວິດໃຫ້ເຂົາມີອິດສະຫຼະ ກໍຄືລອດພົ້ນຈາກຄວາມຕາຍນີ້ ກໍຂໍໃຫ້ທຸກທ່ານທຸກຄົນໄດ້ບຸນໄດ້ກຸສົນນີ້ນຳກັນ ເຊັ່ນດຽວກັນ ເໝືອນກັບວ່າໄດ້ມາປ່ອຍເອງ ໄດ້ມາເຮັດເອງ. ອະນຸໂມທະນາບຸນນີ້ນຳກັນເດີ. ຂໍຈະເລີນພອນ. ສາທຸ. ເອົາ ສາທຸ. ອັນເດ ໄດ້ຈົນໄດ້. ຄັບ.